ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຮ່ວມກັບທາງສະພາການຄ້າ ແລະ ອຸດສາຫະກຳແຂວງໃນທົ່ວປະເທດ ໄດ້ມີການຈັດງານວາງສະແດງຜະລິດຕະພັນລາວປີ 2025 ຫຼື Made in Laos 2025 ເຊິ່ງເປັນການສ້າງກິດຈະກຳໜຶ່ງຂອງທາງພາກທຸລະກິດໃນການສ້າງເວທີເພື່ອເປັນການໂຄສະນາສົ່ງເສີມຜະລິດຕະພັນລາວ ທີ່ຜະລິດຢູ່ໃນປະເທດລາວ ແລະ ກໍເປັນການສົ່ງເສີມໃຫ້ກັບບັນດາຜູ້ປະກອບການໄດ້ມີການເຮັດການຜະລິດທັງພາຍໃນ ແລະ ຕ່າງປະເທດ. ງານຜະລິດຕະພັນລາວປີ 2025 ໄດ້ຈັດຂຶ້ນໃນວັນທີ 3 ຕຸລາ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ມີປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມປະທານສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ, ຕາງໜ້າຈາກພາກລັດ, ສະຖານທູດ, ອົງການຈັດຕັ້ງສາກົນ, ພາກທຸລະກິດ. ການຈັດງານຜະລິດຕະພັນລາວຈັດຂຶ້ນໃນຄັ້ງນີ້ ເພື່ອເປັນການສ້າງກິດຈະກຳໜຶ່ງຂອງພາກທຸລະກິດ ເພື່ອປະກອບສ່ວນໃນການສ້າງເວທີ ເພື່ອເປັນການໂຄສະນາສົ່ງເສີມຜະລິດຕະພັນທີ່ຜະລິດໃນລາວ, ເພື່ອເອື້ອອຳນວຍສົ່ງເສີມໃຫ້ແກ່ຜູ້ປະກອບການທີ່ເຮັດການຜະລິດທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນສ້າງຍີ່ຫໍ້ສິນຄ້າທີ່ຜະລິດໃນລາວທີ່ມີມາດຕະຖານ ແລະ ຄຸນນະພາບ, ສາມາດແຂ່ງຂັນຈຳໜ່າຍພາຍໃນ ແລະ ສົ່ງອອກໄປຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ. ທ່ານນາງ ຈັນທະຈອນ ວົງໄຊ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ທັງເປັນປະທານຈັດງານກ່າວວ່າ, ການຈັດງານຄັ້ງນີ້ເພື່ອສ້າງຄວາມພາກພູມໃຈ, ຊຸກຍູ້ສົ່ງເສີມໃຫ້ນຳໃຊ້ຜະລິດຕະພັນລາວ ແລະ ເພື່ອເປັນການຫຼຸດຜ່ອນການນຳເຂົ້າສິນຄ້າຈາກຕ່າງປະເທດ, ຄືດັ່ງຄຳຂວັນຂອງງານຄື ຟື້ນຟູເສດຖະກິດ, ສົ່ງເສີມຜະລິດຕະພັນລາວກ້າວສູ່ສາກົນ. ເປົ້າໝາຍໂດຍລວມກໍເພື່ອໃຫ້ພາກທຸລະກິດສາມາດເປັນກຳລັງແຮງໜຶ່ງ ປະກອບສ່ວນສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ. ໃນປີນີ້, ສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ໄດ້ເປັນຄູ່ຮ່ວມຫຼັກຂອງງານ ແລະ ຮັບຜິດຊອບຕົບແຕ່ງພາວິລຽນ ທີ່ເປັນເອກະລັກສະເພາະຂອງແຂວງວຽງຈັນ ຫຼື ເອີ້ນວ່າສະເໜ່ເມືອງລາວ ເພື່ອນຳສະເໜີຮີດຄອງປະເພນີທາງດ້ານວັດທະນະທຳທາງທຳມະຊາດ ແລະ ວັດວາອາຮາມ, ຜະລິດຕະພັນສິນຄ້າ ບໍ່ວ່າຈະເປັນອາຫານທີ່ເປັນເອກະລັກ, ການນຸ່ງຖືທີ່ງົດງາມ, ການບໍລິການທີ່ເປັນທ່າແຮງ. ພ້ອມນັ້ນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຍັງໄດ້ເຊີນສະພາການຄ້າ ແລະ ອຸດສາຫະກຳທຸກແຂວງ ແລະ ກຸ່ມສະມາຄົມທຸລະກິດ, ລະດົມຫົວໜ່ວຍທຸລະກິດ, ຜູ້ປະກອບການເຂົ້າຮ່ວມ. ພ້ອມນີ້, ການຈັດງານຜະລິດຕະພັນລາວປີນີ້, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຍັງໄດ້ເຊື້ອເຊີນປະເທດທີ່ມີຊາຍແດນຕິດຈອດກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວສາມປະເທດຄື ໄທ, ຫວຽດນາມ ແລະ ສາທາລະນະລັດປະຊາຊົນຈີນ ເຂົ້າຮ່ວມງານວາງສະແດງ, ລວມມີ 15 ຫ້ອງວາງສະແດງ, ໄດ້ມີຜູ້ປະກອບການໃນທົ່ວປະເທດເຂົ້າຮ່ວມ 160 ບໍລິສັດ ຈາກ 17 ແຂວງ ແລະ ນະຄອນຫຼວງວຽງຈັນ ແລະ ມີທັງໝົດ 204 ຫ້ອງວາງສະແດງ, ລວມມູນຄ່າສິນຄ້າທີ່ນຳມາວາງສະແດງຫຼາຍກວ່າ 16 ຕື້ກີບ. ງານຜະລິດຕະພັນລາວປີ 2025 ຈະດຳເນີນໄປເປັນເວລາ 8 ວັນ, ເລີ່ມແຕ່ວັນທີ 1 ຫາ 8 ຕຸລາ ປີ 2025.